ມີແຕ່ເລື່ອງ ເຫັນໄດ້ລູກຜົວເຈົ້າຈົນທົນເຈົ້າໄດ້ເດ້ເນາະ. ໂອ້ຍ ຊິມາເວົ້າໃຫ້ແຕ່ຄົນອື່ນເຖາະ ເຈົ້າກໍຄືກັນ ຜູ້ໃດຊິຢູ່ນຳໄດ້ ເໝັນກໍເໝັນນີ້ ຍັງຢູ່ໄດ້. ແມ່ບ້ານ ແມ່ບ້ານ. ອ້າວ ມີຫຍັງກັນນໍບາດນີ້? ໂອ້ຍ ສະບາຍດີນາຍບ້ານ. ຄືວ່າຄົນຂ້າງບ້ານຂ້ອຍນີ້ເດ ມັກສ້າງເລື່ອງສ້າງລາວໃຫ້ຄົນອື່ນນະ. ເລື່ອງຫຍັງ? ໂອ້ຍ ໃຈເຢັນໆ ມານັ່ງລົມກັນກ່ອນ ມາ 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 ມາ. ເອົາ ເວົ້າມາເບິ່ງດູ ທັງສອງຄົນໄທໂຕມີຫຍັງກັນແທ້? ເອີ ຈັ່ງຊີ້ນະ ນາຍບ້ານ ຂ້ອຍທາສີເຮືອນ ແລະ ສີເຮືອນເຫຼືອ ແລ້ວຂ້ອຍເອົາໄປຖອກຖິ້ມຢູ່ເຮືອນຂ້ອຍ ລາວຫາ ຢຸດ! ໃຫ້ເວົ້າທີລະຄົນເນາະ. ເອົາ ຊິສະໃຫ້ຝ່າຍຍິງເວົ້າກ່ອນ. ຂອບໃຈນາຍບ້ານ. ໂອ້ຍ ນາຍບ້ານເອີຍ ຂ້ອຍນັ້ນແຫຼະເມື່ອຍກັບຄົນຂ້າງບ້ານຂ້ອຍນີ້ນະ. ເວົ້າເທື່ອໃດລາວກໍບໍ່ຟັງ. ລາວມັກເອົາສີທາເຮືອນກັບພວກສານເຄມີຫັ້ນມາຖອກຖິ້ມໃສ່ແຄມຮົ້ວເຮືອນຫັ້ນ ສົ່ງຜົນກະທົບເໝັນໆ ນາຍບ້ານເອີຍ. ຂ້ອຍເລີຍຢ້ານຕົ້ນໄມ້ຂ້ອຍຫັ້ນມັນຊິຕາຍຖິ້ມເບິດນະ. ອີກຢ່າງນະ ຂ້ອຍຢ້ານມັນສົ່ງຜົນກະທົບຕໍ່ສຸຂະພາບຄົນໃນຄອບຄົວຂອງຂ້ອຍຫັ້ນ ນາຍບ້ານ. ມັນບໍ່ເປັນຫຍັງດອກ. ໂອ້ ເຈົ້າກໍເວົ້າງ່າຍຢູ່ດອກວ່າບໍ່ເປັນຫຍັງນະ. ສານເຄມີນະ ມັນບໍ່ໄດ້ເຫັນຜົນກັບຕາໃນມື້ນີ້ໃດ. ແລ້ວອີກດົນໄປນະ ຄັນຄອບຄົວຂ້ອຍເປັນຫຍັງໄປ ຜູ້ໃດຊິຮັບຜິດຊອບ? ເຈົ້າກໍເບິ່ງໃນແງ່ຮ້າຍໂພດ. ຂ້ອຍຮັບປະກັນຄວາມປອດໄພ. ແລ້ວອີກຢ່າງໜຶ່ງນະ ມາຢູ່ໃນຂອບເຂດຮົ້ວເຮືອນຂ້ອຍ ຂ້ອຍກໍມີສິດ ຂ້ອຍຢາກເຮັດຫຍັງກໍໄດ້. ປານຂ້ອຍຂ້າມໄປຖອກໃສ່ຮົ້ວເຮືອນເຈົ້ານີ້. ອັນທີ່ຈິງແລ້ວກະ ໂຕກໍບໍ່ສົມຄວນທີ່ຈະຖິ້ມພວກສານເຄມີນີ້ໃສ່ຢູ່ໃນບໍລິເວນບ້ານໃດ. ອ້າວ ນາຍບ້ານ ມັນບໍ່ຍຸຕິທຳຕິ? ຂ້ອຍກຳລັງທາສີເຮືອນໃໝ່ ແລ້ວຊິໃຫ້ຂ້ອຍເອົາສີທີ່ເຫຼືອໄປຖິ້ມຢູ່ໃສ? ໃຈເຢັນໆກ່ອນເນາະ. ເຮົາກະບໍ່ແມ່ນຜູ້ຕັດສິນຜິດຖືກ. ຂໍ້ຂັດແຍ່ງຂອງຊາວບ້ານໃນກໍລະນີນີ້ນີ້ ເຮົາຂໍແນະນຳວ່າເຂົ້າສູ່ຂະບວນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ຮະ? ການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານແມ່ນຫຍັງ? ທ່ານອາດຈະບໍ່ຮູ້ວ່າ ໃນການປົກຄອງຂັ້ນບ້ານ, ທຸກບ້ານໃນ ສປປ ລາວ ມີໜ່ວຍໄກ່ເກ່ຍຂໍ້ຂັດແຍ່ງ, ເຊິ່ງຈະມີຢູ່ຫ້າທ່ານທີ່ໄດ້ຮັບການຄັດເລືອກຈາກຊາວບ້ານໃຫ້ມາເປັນຜູ້ໄກ່ເກ່ຍ, ດັ່ງພວກເຮົາທັງຫ້າຄົນນີ້. ຫຼັງຈາກນັ້ນ, ພວກເຮົາຈະໄດ້ຮັບການຝຶກອົບຮົມທາງດ້ານກົດໝາຍ ແລະ ທັກສະໃນການໄກ່ເກ່ຍ. ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແມ່ນພ້ອມທີ່ຈະຊ່ວຍແກ້ໄຂຂໍ້ຂັດແຍ່ງທີ່ເກີດຂຶ້ນພາຍໃນບ້ານນັ້ນໆ. ຖ້າຂໍ້ຂັດແຍ່ງສາມາດແກ້ໄຂໄດ້ດ້ວຍການໄກ່ເກ່ຍ, ມັນກໍຈະຊ່ວຍໃຫ້ແກ້ໄຂບັນຫາໄດ້ໄວກວ່າ ແລະ ປະຢັດກວ່າການຕ້ອງໄປສູ່ຂັ້ນສານ ຫຼື ຂັ້ນຕອນທາງກົດໝາຍອື່ນໆ. ອີກຕື່ມ, ແມ່ນໃນບາງກໍລະນີ, ຜູ້ຂັດແຍ່ງກໍຈຳເປັນຕ້ອງໄດ້ເຂົ້າສູ່ການໄກ່ເກ່ຍກ່ອນຍື່ນຄຳຮ້ອງຟ້ອງຕໍ່ສານ. ແລ້ວເພິ່ນສາມາດຊ່ວຍແກ້ໄຂໄດ້ທຸກບັນຫາເລີຍຫວາ? ກໍບໍ່ແມ່ນທຸກບັນຫາ, ຈະມີທັງໝົດເຈັດປະເພດຂໍ້ຂັດແຍ່ງທີ່ສາມາດເຂົ້າສູ່ການໄກ່ເກ່ຍໄດ້ ຄື ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງແພ່ງ, ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງການຄ້າ, ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງຄອບຄົວ, ຂໍ້ຂັດແຍ່ງກ່ຽວກັບສິ່ງແວດລ້ອມ, ຂໍ້ຂັດແຍ່ງກ່ຽວກັບແຮງງານ, ຂໍ້ຂັດແຍ່ງກ່ຽວກັບການກະທຳຜິດທາງອາຍາ ແລະ ຂໍ້ຂັດແຍ່ງກ່ຽວກັບການກະທຳຜິດຂອງເດັກ. ຄັນຂ້ອຍຊິເອົາເລື່ອງເຂົ້າສູ່ການໄກ່ເກ່ຍ, ຂ້ອຍຕ້ອງເຮັດແນວໃດແດ່? ກ່ອນອື່ນໝົດ, ທ່ານຕ້ອງຍື່ນໜັງສືຄຳຮ້ອງທີ່ຫ້ອງການບ້ານທີ່ທ່ານຢູ່ ຫຼື ຂອງເຂດບ້ານທີ່ເກີດບັນຫາຂັດແຍ່ງຂຶ້ນ. ໃນຄຳຮ້ອງນັ້ນ, ໃຫ້ທ່ານໃສ່ຂໍ້ມູນກ່ຽວກັບຂໍ້ຂັດແຍ່ງ ແລະ ວິທີແກ້ໄຂທີ່ທ່ານຈະໄດ້ຮັບ. ຖ້າທ່ານບໍ່ສາມາດຂຽນຄຳຮ້ອງໄດ້, ກໍໃຫ້ທ່ານຮ້ອງຂໍດ້ວຍປາກເປົ່າໄດ້ເຊັ່ນດຽວກັນ. ຫຼື ທ່ານຍັງສາມາດຂໍຄວາມຊ່ວຍເຫຼືອທີ່ຫ້ອງການຊ່ວຍເຫຼືອທາງດ້ານກົດໝາຍ ເພື່ອຊ່ວຍຂຽນຄຳຮ້ອງໄດ້ຕື່ມອີກ. ຂ້ອຍຕ້ອງໄດ້ເສຍຄ່າຫຍັງບໍ່? ຈະມີຄ່າໃຊ້ຈ່າຍພຽງເລັກນ້ອຍສຳລັບຄະນະໄກ່ເກ່ຍຂໍ້ຂັດແຍ່ງ, ເຊິ່ງແມ່ນຄ່າໃຊ້ຈ່າຍທີ່ທັງສອງຝ່າຍຄູ່ກໍລະນີຈະໄດ້ຮັບຜິດຊອບຮ່ວມກັນ. ແຕ່ວ່າໃນກໍລະນີບຸກຄົນໃດບໍ່ມີເງື່ອນໄຂສາມາດຈ່າຍໄດ້, ກໍສາມາດຮ້ອງຂໍຍົກເວັ້ນໄດ້. ຫຼັງຈາກຍື່ນຄຳຮ້ອງໄປແລ້ວ, ແລ້ວຕ້ອງເຮັດແນວໃດຕໍ່? ທາງຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເຮົາ ຈະໄດ້ແຈ້ງຫາຄູ່ກໍລະນີເພື່ອໃຫ້ເຂົາເຈົ້າຍື່ນຂໍ້ມູນຂອງອີກຝ່າຍເຊັ່ນດຽວກັນ. ຫຼັງຈາກນັ້ນ, ທາງເຮົາຈະໄດ້ສຶກສາຂໍ້ມູນ ແລະ ຕິດຕໍ່ກັບແຕ່ລະຝ່າຍ ຖ້າຕ້ອງການຂໍ້ມູນໃດເພີ່ມຕື່ມ. ແລ້ວເຮົາຈະນັດມື້ ແລະ ເວລາໃນການແກ້ໄຂຂໍ້ຂັດແຍ່ງ ແລະ ແຈ້ງໄປທັງສອງຝ່າຍເພື່ອໃຫ້ເຂົ້າຮ່ວມ. ຂ້ອຍຕ້ອງຕຽມໂຕແນວໃດແດ່ ເພື່ອມາຮ່ວມການໄກ່ເກ່ຍ? ບໍ່ຕ້ອງຫ່ວງເດີ, ການປະຊຸມແມ່ນເປັນກັນເອງ, ມີແຕ່ກຽມມາເລົ່າເລື່ອງເຫດການທີ່ເກີດຂຶ້ນ. ເຈົ້າສາມາດພາຄົນມານຳ ເພື່ອມາຊ່ວຍໃຫ້ຂໍ້ມູນເພີ່ມຕື່ມໃນທີ່ປະຊຸມໄດ້ອີກເຊັ່ນກັນ. ເອົ້າ ແລ້ວການໄກ່ເກ່ຍເດ? ເພິ່ນຊິມີຫຍັງເກີດຂຶ້ນອີກແດ່? ການປະຊຸມໄກ່ເກ່ຍປົກກະຕິຈະຈັດຂຶ້ນຢູ່ຫ້ອງການບ້ານ. ຜູ້ນຳພາການໄກ່ເກ່ຍຈະເປີດກອງປະຊຸມ, ແນະນຳຜູ້ເຂົ້າຮ່ວມທຸກຄົນ, ອະທິບາຍຂະບວນການ ແລະ ກົດຂອງການປະຊຸມ. ຜູ້ເຂົ້າຮ່ວມຈະໄດ້ໂອກາດສະເໜີເລື່ອງຂອງຝັ່ງຕົນເອງ ແລ້ວອີກຝ່າຍກໍຈະມີໂອກາດຊີ້ແຈງເລື່ອງລາວໄດ້. ຫຼັງຈາກໄດ້ຍິນຈາກທັງສອງຝ່າຍແລ້ວ, ຜູ້ໄກ່ເກ່ຍຈະສະຫຼຸບປະເດັນສຳຄັນຂອງບັນຫາ ແລະ ກົດໝາຍທີ່ກ່ຽວຂ້ອງກັບບັນຫາ. ແລ້ວຜູ້ໄກ່ເກ່ຍກໍຊິຕັດສິນເລີຍບໍວ່າໃຜຖືກໃຜຜິດແນວໃດ? ບໍ່, ພວກເຮົາບໍ່ແມ່ນຜູ້ຕັດສິນ. ໜ້າທີ່ພວກເຮົາຜູ້ໄກ່ເກ່ຍແມ່ນການຮັບຟັງ, ສະຫຼຸບ ແລ້ວປຸກລະດົມຊຸກຍູ້ເຂົາເຈົ້າ ແລະ ສະເໜີວິທີທາງອອກໃຫ້ເຂົາເຈົ້າໄດ້ຕັດສິນໃຈ. ເມື່ອສິ້ນສຸດແລ້ວ, ພວກເຮົາຕ້ອງເຮັດແນວໃດຕື່ມ? ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຈະບັນທຶກຜົນການໄກ່ເກ່ຍໃນບົດບັນທຶກ ແລ້ວໃຫ້ທັງສອງຝ່າຍເຊັນຮັບຮູ້. ຖ້າການໄກ່ເກ່ຍສຳເລັດ, ທັງສອງຝ່າຍຕ້ອງໄດ້ນຳໄປປະຕິບັດຕາມຂໍ້ຕົກລົງ. ແຕ່ຖ້າການໄກ່ເກ່ຍບໍ່ສຳເລັດ ຫຼື ຖ້າຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມຂໍ້ຕົກລົງທີ່ຢູ່ໃນບົດບັນທຶກ, ເຈົ້າສາມາດລອງໄກ່ເກ່ຍອີກເທື່ອໜຶ່ງ ຫຼື ສາມາດແກ້ໄຂຂໍ້ຂັດແຍ່ງດ້ວຍວິທີອື່ນ ເຊັ່ນ ການຍື່ນຄຳຮ້ອງຕໍ່ສານ ເປັນຕົ້ນ. ສະຫຼຸບແລ້ວ, ການໄກ່ເກ່ຍຂໍ້ຂັດແຍ່ງຊ່ວຍຊຸກຍູ້ໃຫ້ຄູ່ກໍລະນີໃຫ້ສື່ສານກັນຢ່າງເປີດເຜີຍ ແລະ ສຸມໃສ່ການແກ້ບັນຫາທີ່ແຕ່ລະຝ່າຍພໍໃຈ, ຈະມີຄວາມຫຍຸ້ງຍາກໜ້ອຍກວ່າ, ປະຢັດກວ່າການເຂົ້າສູ່ຂະບວນການທາງກົດໝາຍ ແລະ ຍັງສາມາດຊ່ວຍໃຫ້ທ່ານແກ້ບັນຫາໄດ້ໄວກວ່າ. ທ່ານສາມາດຂໍຂໍ້ມູນເພີ່ມຕື່ມໄດ້ທີ່ຫ້ອງການບ້ານທີ່ທ່ານອາໄສຢູ່. ຂອບໃຈເດີສຳລັບຄຳແນະນຳ. ເບິ່ງໄປແລ້ວການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ກໍເປັນທາງອອກທີ່ດີໃນການແກ້ໄຂບັນຫາກັບໄທບ້ານເຮົາ. ຂ້ອຍຈະເມືອເຮືອນເພື່ອຂຽນໜັງສືສະເໜີຂໍການໄກ່ເກ່ຍຂໍ້ຂັດແຍ່ງນີ້. ມາຮອດນີ້, ຂ້ອຍກໍເຂົ້າໃຈໃນຂະບວນການໄກ່ເກ່ຍ. ສ່ວນຂ້ອຍເອງ, ຂ້ອຍກໍຈະໄປກະກຽມຂໍ້ມູນເບື້ອງຂອງຂ້ອຍ. ຂອບໃຈເດີ. ຂອບໃຈ, ຂອບໃຈຫຼາຍໆ.